ທັກທາຍສະບາຍດີເດີພີ່ນ້ອງ ພໍ້ກັບແມ່ໃຫຍ່ທຸ່ມອີກແລ້ວເນາະ ພໍ້ກັບແມ່ໃຫຍ່ທຸ່ມຕອນບ່າຍໆ ວ່າຊັ້ນ ເອົາມາຈັດຢາຄືເກົ່າອີກພີ່ນ້ອງ. ມຶງຈະເບິ່ງຂ້ອຍເປັນຈັ່ງໃດ ມາໄທໄດ້ເປັນຫາຍເນາະພີ່ນ້ອງ ແມ່ໃຫຍ່ທຸ່ມນີ້ ເຂົ້າມາຈົບມາງາມເນາະ ແມ່ໃຫຍ່ທຸ່ມມາເທົ່າໃດແຮ່ງຄືວ່າເສົ້າໂສມລົງແທ້ເຖິງ ເບິ່ງໜ້າຂ້ອຍຄືວ່າເສົ້າວ່າໂສມແທ້ພີ່ນ້ອງເອີຍ ເປັນອີ່ຫຍັງ ຄືແຮ່ງຫ່ຽວແຮ່ງໂຫກກວ່າເກົ່າ ຊິໄດ້ເມືອຢູ່ບ້ານຄືນເດ້ຄັບ ເປັນຈັ່ງຊີ້ ມຶງນີ້ກໍມາແຕ່ຕັດສະເລາະ ໃສ່ແຕ່ກະເປີດຮອດນ້ອງເນາະ ຢ່າໄດ້ກູຫາຍໄດ໋. ຈັດຢາໃຫ້ເພິ່ນອີກພີ່ນ້ອງເອີຍ ເພາະວ່າ ຕາຍແລ້ວອັນໜຶ່ງ ຈັກກະຫຼົງໆລືມໆເນາະ ໃນວ່າແມ່ນຊິທຸບແລ້ວບໍ່ເປັນໜັງສື ເອີຍ ຈະແມ່ນມັນຫຍຸ້ງໃຫຍ່ເຈີຍ ໄປກະໄດ້ເດີ ໄປຊິເປັນຕາເດີ ຄົນບໍ່ເປັນໜັງສືນີ້ເດີ ຄົນບໍ່ເປັນໜັງສືນີ້ລຳບາກເດີ. ໝູ່ຊິຂຽນຕົວະ ຂຽນຖ້ວຍ ຂຽນດ່າ ຂຽນຫຼອກກໍບໍ່ຈັກ ນັ້ນແຫຼະເຂົາວ່າ ຍາມຮຽນເດີ ໂອ້ຍ ແມ່ບອກຕະກີ້ອັນເດີເຮືອນເອີຍ ບັດເຖົ້າມາແລ້ວບໍ່ຈັກຄວາມມາແລ້ວແມ່ເສຍໃຈແລ້ວບາດນີ້ ໝູ່ເປັນອັນນັ້ນອັນນີ້ກໍບໍ່ຈັກ ຂຽນເລກຂຽນເບີ ໃສ່ແຕ່ນິ້ວ ຈັກນິ້ວຕີນ ຈັກນິ້ວມື ເຂົາວ່າມັນນັບເປັນແຖວ ຜູ້ໃດເຂົາຮຽນເກັ່ງຮຽນເຖິງເນາະ ສະໝອງເຂົາຄິດແປັບດຽວອອກແລ້ວ ເຮົານີ້ວ່ານັບນິ້ວເປັນ ມີ 20 ນິ້ວກໍນັບເບິດ 20 ນິ້ວ ໝູ່ເຈົ້າຄືເປັນຄືຂ້ອຍບໍ່ພີ່ນ້ອງ ປານນັ້ນ ໂອ້ຍ ຝັນຫາເງິນລ້ານເງິນແສນພຸ້ນເດ້ ໄປຂາຍຂອງຂາຍສັງຄືເຂົານຳເຂົາບໍ່ໄດ້ດອກ. ເຂົາຫົວດີເນາະ ເຂົາກັບໄປຕື້ເຂົາມາໂລດ ເຮົາຍັງມານັບນິ້ວຢູ່ ມັນຊິທັນກິນທັນຢາກບໍ່ ຍ້ອນຊິເປັນແມ່ຄ້າແມ່ຂາຍໄດ້ຄືເຂົາເນາະ ມັນຈະວ່າບໍ່ ຂ້ອຍຍອມແລ້ວໝູ່ເຈົ້າເອີຍ ເປັນແມ່ຄ້າແມ່ຂາຍມັນເທົ່າໃດບໍ່ໄດ້ດອກ ເປັນໄດ້ແຕ່ກຳມະກອນນີ້ແຫຼະ ກຳມະກອນ ຂາຍແຮງງານກິນຄືເພິ່ນວ່າເນາະ ບໍ່ໄດ້ຂາຍສະໝັນສະໝອງເນາະ ນີ້ແຫຼະເຂົາເອີ້ນວ່າຂາຍແຮງງານ ແຮງງານຮ່າງກາຍຊຸບໂຊມ ແລ້ວກໍຖືວ່າໄປບໍ່ໄຫວ ແລ້ວກໍຖືວ່າແລ້ວໂລດຕິ ບໍ່ໄດ້ໃຊ້ເງິນ ແມ່ນບໍ່ເຈົ້າວ່າ? ໄດ້ໃຊ້ເງິນໂດດ. ວັນລະ ຄັ້ງລະໜຶ່ງເມັດ ກ່ອນ ຫຼັງອາຫານເຊົ້າ ເຢັນ ມັນປຶກແຮງເດ້ ຕົວນີ້ທີ່ບໍ່ ຍັງວ່າຄືໃສ່ບໍ່ຖືກບໍ່ວະ? ຄັ້ງລະໜຶ່ງເມັດ ວັນລະສາມຄັ້ງ ໂອ້ ແມ່ນເດ້ ຫຼັງອາຫານເຊົ້າ ກາງວັນ ເຢັນ ແມ່ນແຫຼະ ມີທຸກມີເຮັດບໍ່ຜິດ ກາງວັນ ເຢັນ ເຊົ້າມີແລ້ວບໍ່ເຊົ້ານີ້ ເຊົ້າກໍມີແລ້ວ ຖືວ່າຖືກຕ້ອງ ຖືກຕ້ອງຂອງລາວບັດນີ້ ເບິ່ງເບິດແລ້ວບໍ່ ເບິດແລ້ວເນາະ ເບິດແລ້ວກໍໄປປັດ ທີນີ້ກໍຮຽບຮ້ອຍ. ໜຶ່ງ ສອງ ສາມ ສີ່. ສີ່ ຫ້າ ຫົກ ເຈັດ ແປດ ຢາຂັບຖ່າຍນີ້ພີ່ນ້ອງເອີຍ ນີ້ ຢາຫຍັງ ໂອ້ ຢາ ໂຕນີ້ຢາຂັບຖ່າຍພີ່ນ້ອງ ທີ່ມັນສະທັນໃຈຂະໜາດນີ້ນະ ບ້ານເຮົາມີບໍ່ນີ້ ເຈົ້າວ່າ ນີ້ໆ ມີ ມັນຊິເປັນສີຈັ່ງຊີ້ ມັນເປັນຈັ່ງຊີ້ ໂອ້ ເຈັດແປດມື້ກິນປຸບ ກິນກາງຄືນປຶບ ແຈ້ງມາຖ່າຍປຶບໂລດ ໄດ້ຮຽບຮ້ອຍແລ້ວເດີພີ່ນ້ອງເດີ ນະ ບໍ່ມີອີ່ຫຍັງເນາະ ມີແຕ່ອັນນີ້ແຫຼະມາເຮັດໃຫ້ເບິ່ງ.